ດຽວນີ້ເມືອງລາວເຮົາກະພັດທະນາຫຼາຍເນາະ, ມີຫຼາຍຫ້າງຫຼາຍຮ້ານເກີດຂຶ້ນປານດອກເຫັດ. ຢູ່ບ້ານເຮົານີ້ກະມີບາງຮ້ານກະແພງ, ມີບາງຮ້ານກະຖືກເນາະ. ອັນນີ້ແມ່ນບິກຊີເນາະ, ແມ່ແກ້ວກະບໍ່ເຄີຍເຂົ້າຈັກເທື່ອ, ມາເບິ່ງກະອາຫານກະຖືວ່າຢາກສູງກວ່າໜ້ອຍໜຶ່ງເນາະ ກວ່າຮ້ານອື່ນ, ແລ້ວກະສິນຄ້າກະຄືກັນ, ເພາະວ່າຢູ່ນີ້ຄືຊິແມ່ນຄ່າເຊົ່າຄ່າພະນັກງານແພງບໍ, ກະເລີຍວ່າທຸກຢ່າງກະມີໂຕຖືກ ແລ້ວກະມີໂຕແພງເນາະ. ດວງແກ້ວເພິ່ນກະເລາະເບິດ, ເພິ່ນກະວ່າ ເຂົາເຈົ້າກະເຮັດໄດ້ມາດຕະຖານ ກະຄືຕ່າງປະເທດຫັ້ນແຫຼະ, ຢູ່ລາວກະໄດ້ເນາະ, ເພາະວ່າດຽວນີ້ພັດທະນາຫຼາຍແລ້ວເດ້ ລາວເຮົາກະໄດ້. ຢູ່ພາກຊັນກະບັກຫຼາຍໆ, ຄົນຂາຍຊະວ່າຫຼາຍ, ຄົນຊື້ຊະວ່າໜ້ອຍເນາະ. ຜູ້ໃດລົງທຶນ ຄັນວ່າບໍ່ເວົ້າເກັ່ງ ບໍ່ວ່າເກັ່ງ ຂາຍເຄື່ອງນີ້ກະຊິບໍ່ກຸ້ມຄ່າຮ້ານຄ່າຮອຍເນາະ. ອອກຈາກຮ້ານຄ້າແລ້ວກະມາຕະຫຼາດໜອງໜ້ຽວເນາະ, ມາຊື້ກະ ໂອ້ຍ ເປັນຕາຢາກຫົວ, ທຸກຄົນກະບໍ່ຮູ້ວ່າ ນ້ອງງົວເປັນແນວໃດ, ບໍ່ເຄີຍກິນແລ້ວກະບໍ່ຮູ້ຈັກ, ເຄີຍແຕ່ກິນຂອງສຳເລັດຮູບໄປຊື້ເພິ່ນເນາະ. ຊື້ມາແລ້ວຄິດວ່າມັນຊິເປັນອັນນ່າ ນ້ອງງົວເປັນໝາກເດື່ອໝາກສາຫຼາຍໆຫັ້ນເນາະ. ສຸດທ້າຍມາກະໄດ້ກິນເນາະ, ຕົ້ມດົນໆ ແລ້ວກະມາປ່ຽນໝໍ້ ເຮັດໝໍ້ນ້ອຍ, ເອົາຜັກອີເລີດໃສ່ ເອົາຜັກບົ່ວໃສ່ ແລ້ວກະເອົາມາຊອຍ ມີໝາກເດື່ອໝາກສານ້ອຍເນາະ. ຄັນເຮົາຢາກກິນອັນນ່າ ໝາກເດື່ອໝາກສາໃຫຍ່ຫັ້ນ ເຮົາຊື້ເປັນພວງເລີຍເນາະ. ອັນນີ້ມັນຊິໄດ້ກິນແຕ່ພຸງກັບໝາກເດື່ອໝາກສານ້ອຍໆ. ອາຫານການກິນກະບັກຫຼາຍໆ, ອັນໃດກະອັນຢາກເນາະ. ທ້ອງສະພັດນ້ອຍ, ອາຫານສະວ່າຫຼາຍຢ່າງ, ໃຄແຕ່ມີລູກມີຫຼານຫຼາຍຄົນກິນນຳກັນ, ມັນກະເລີຍວ່າຍາດກັນກິນ ແລ້ວກະເລີຍວ່າແຊບເນາະ. ຢູ່ຕ່າງປະເທດກະ ອັນໃດບໍ່ເຄີຍກິນກະມາກິນຢູ່ບ້ານເຮົາ, ມັນຊິໄດ້ກິນອາຫານສົດຄົບເຄື່ອງເນາະ. ໂອເຄ ໂຊກດີເດີ, ມາກິນນຳກັນແຊບໆ. ຂອບໃຈຫຼາຍໆທີ່ຕິດຕາມ.